ສະບາຍດີ, ພົບກັບສຳນັກຂ່າວສຽງເມືອງຊຳ. ມື້ນີ້ທ່ານອາດຈະແປກໃຈວ່າເປັນຫຍັງສາກຫຼັງຂອງພວກເຮົາຈຶ່ງເປັນປ່າມັນຕົ້ນ. ບໍ່ຕ້ອງແປກໃຈທ່ານຜູ້ຊົມ, ເພາະວ່າຂ່າວເຮົາມື້ນີ້ຈະເວົ້າກ່ຽວກັບເລື່ອງຊາວກະສິກອນ. ອຸ້ຍ ດຽວຟັງກ່ອນ ຄືວ່າມັນຫົກ. ມັນບັງສາກ. ຕໍ່ຂ່າວທ່ານຜູ້ຊົມ. ກ່ຽວກັບຊາວກະສິກອນ ໂດຍສະເພາະແມ່ນໄພແລ້ງເນາະ ເຊິ່ງເປັນຜົນກະທົບຕໍ່ຊາວກະສິກອນ ຈະເປັນແນວໃດນັ້ນ ຕ້ອງໄປຕິດຕາມກັບທ່ານ ອານົນ ວົງທອງພັນ ເພິ່ນລົງພື້ນທີ່ໄປແລ້ວເນາະ, ນຳເພິ່ນໄປເລີຍ. ສະບາຍດີ, ຂ້າພະເຈົ້າ ອານົນ ວົງທອງພັນ ທຳໜ້າທີ່ມື້ນີ້ລະແມ່ນວ່າລົງພື້ນທີ່ເນາະ ເພື່ອເກັບກຳຂໍ້ມູນເນາະ ກ່ຽວກັບບັນຫາໄພແລ້ງ ທີ່ເປັນຜົນກະທົບຕໍ່ຊາວກະສິກອນໃນເຂດພື້ນທີ່ນີ້ ວ່າຊັ້ນຊະເນາະ ວ່າໄພແລ້ງນີ້ຊິມີຜົນກະທົບຕໍ່ຊາວກະສິກອນໃນເຂດນີ້ແນວໃດ. ຕ້ອງໄປຖາມອ້າຍຜູ້ເກັບຜັກຂະແຍງຢູ່ລຸ່ມຫັ້ນ ວ່າເພິ່ນຊິມີຄວາມເຫັນແນວໃດເນາະ. ເຊີນ ເຊີນ. ຊິຖາມແມ່ນຫຍັງວະ? ແລກບໍ່ແລກກະຢ່າຕົວະ. ເຊີນ. ຍັງສອຍຢູ່ ຍັງສອຍຢູ່ ຍັງສອຍຢູ່. ບໍ່ຖາມກະໄດ້ ບໍ່ຖາມກະໄດ້. ໂອ້ ໂອ້ ໂອ້. ບໍ່ເປັນຫຍັງດອກ ເພິ່ນບໍ່ໃຫ້ຄວາມຮູ້ກະບໍ່ເປັນຫຍັງ. ເລື່ອງໄພແລ້ງເຊິ່ງຊິມີບັນຫາແລ້ວ, ແຕ່ວ່າເຮົາຈະໄປຂ່າວອື່ນທີ່ມັນເດັ່ນກວ່ານັ້ນ ວ່າຊັ້ນຊະເນາະ ໃນຊ່ວງນີ້. ເອົ້າ ອັນນັ້ນກະເປັນໄພແລ້ງເນາະ ກະຜ່ານພົ້ນໄປແລ້ວ ວ່າຊັ້ນຊະເນາະ. ເອົາມາກ່ຽວກັບຂ່າວຕໍ່ໄປ, ອັນນີ້ກະແມ່ນໄພນ້ຳຖ້ວມ ທ່ານຜູ້ຊົມເນາະ. ເນື່ອງເກີດຈາກຝົນຕົກໜັກ ວ່າຊັ້ນຊະເນາະ, ຝົນຕົກບໍ່ຢຸດບໍ່ເຊົາ ເຮັດໃຫ້ເກີດໄພນ້ຳຖ້ວມ ເຊິ່ງຈະເປັນຜົນກະທົບແນວໃດແດ່ນັ້ນເນາະ ຕ້ອງໄປຕິດຕາມກັບທ່ານ ເຕ້ ມິວທັນ ຣັອກ ເພິ່ນກະລົງໄປພື້ນທີ່ແລ້ວເນາະ. ຕິດຕາມໄປເລີຍ. ຕອນນີ້ເຮົາຢູ່ໃນທີ່ເກີດເຫດເນາະ ເຊິ່ງວ່າເປັນຜົນມາຈາກຝົນຕົກບໍ່ຢຸດບໍ່ເຊົາ ວ່າຊັ້ນຊະເນາະ, ຝົນຕົກໜັກເຮັດໃຫ້ມີນ້ຳປ່າໄຫຼຫຼາກ ແລະ ເຊິ່ງເປັນຜົນ ດຽວໆ ອຸ້ຍ ນ້ຳຕົກຕາດ ໂອ້ຍ ນ້ຳຕົກຕາດ. ຮັລໂຫຼ ທີມງານບໍ? ອໍ ຕາກ້ອງບໍ? ໄປນຳມັນມາດູ ເອົາລົດໄປຮັບມັນ ມັນຫຼິ້ນນ້ຳຢູ່ຫັ້ນນະ. ບໍ່ມີລົດຫວາ? ເອົາ ລົດສະປອດ ໄປນຳເອົາມັນ. ບໍ່ມີກະແຈຫວາ? ເອົາ ນ້ຳມັນໝົດ. ໂທບອກມັນເອົາໝູ່ເອົານ້ຳມັນມາສົ່ງດູ. ມີໂທລະສັບ. ໂອ້ຍ ສະພາຊະບໍ່ເນາະ. ບໍ່ມີໂທລະສັບ. ເອົາໂທລະສັບນີ້ໄປໂທໃຫ້ມັນໄດ້ ໃຫ້ມັນມາໃຫ້ໄດ້ ບໍ່ຊັ້ນສະຖານີເຮົາເຈັງ. ໂອເຄ ເອົາ. ບໍ່ມີເງິນຕື່ມບາດບິດ ໃຫ້ກູຕາຍຊະເລີຍບໍ່ນີ້. ໂອ້ຍ ໂອ້ຍ ເຈັບ ໂອ້ຍ ປືນປອມແທ້ມາໄວ້ນີ້ ໂອ້ຍ. ເອົ້າ ມັນກະຫຼິ້ນ ຍັງຫຼິ້ນນ້ຳຢູ່ຫັ້ນແຫຼະ. ມັນໄປເອົາເຫຼົ້າຂາວມາໃສ່ຕຸກນີ້ລະ ໂອ້ຍ ນ້ຳກິນດີກວ່າ ເມື່ອຍ. ໂອ້ ໂອ້ ດູຊິຢືນໄດ້ ມັນກະເຫັນແລ້ວວ່ານ້ຳແຮງສ່ຳໃດ. ໂອ້ ອໍ ຕໍ່ຂ່າວ ເຊິ່ງໄດ້ເປັນຜົນກະທົບຕໍ່ສິ່ງທີ່ມີຊີວິດໃນເຂດນີ້ຕ້ອງພັດພາກຈາກຖິ່ນທີ່ຢູ່ ບໍ່ວ່າຈະເປັນຂີ້ກະເດືອນເນາະ ປະມານ 5 ລ້ານໂຕ, ມົດແດງຊາຍ, ປວກເນາະ ແລ້ວກະແບັກທີເຣຍ ແລະ ຈຸລິນຊີອີກຫຼາຍພັນລ້ານໂຕ. ຈົບຂ່າວບໍ່? ສຳລັບຂ່າວຊ່ວງນີ້ກໍມີພຽງເທົ່ານີ້ເນາະ. ຂ້າພະເຈົ້າພ້ອມດ້ວຍທີມງານ ຂໍກ່າວຄຳວ່າ ສະບາຍດີ. ສະໜັບສະໜູນຂ່າວໂດຍ ຕຸນໄຂ່ຄັນຄາກ, ຕົ້ມຍຳນ້ຳໝາກໄມ້ຍາຍ ແລະ ຍຳດິບກະເດີນແດງ.